ສະບາຍດີ, ມື້ນີ້ຈະມາເລົ່າເລື່ອງເປີດສົດແຟນເກົ່າແບບບໍ່ໄດ້ຕັ້ງໃຈນະ. ເມື່ອຂ້າພະເຈົ້າເລົ່າແລ້ວ, ຂ້າພະເຈົ້າຈະເປັນຕົວແທນຂອງຜູ້ທີ່ເປັນຄົນເລົ່ານະ, ເຊິ່ງຈະເປັນຜູ້ບ່າວ, ຜູ້ບ່າວຈະເປັນຄົນເລົ່າມາ. ເຊິ່ງຜູ້ບ່າວໄດ້ບອກວ່າ ເລື່ອງນີ້ເກີດຂຶ້ນເມື່ອປະມານ 10 ປີກ່ອນ. ແຕ່ກ່ອນຊິໄປເລົ່າເລື່ອງ, ຂໍເລົ່າປະຫວັດຂອງຂ້ອຍກັບສາວຜູ້ນີ້ກ່ອນ. ຂ້ອຍກັບເມ ຊື່ນາມສົມມຸດນະ ເປັນແຟນກັນຕັ້ງແຕ່ຮຽນ ມ.4 ຈົນມາຮອດທ້າຍປີຊິຈົບ ມ.6 ເຮົາກໍເລີກກັນ. ເສຍດາຍທີ່ບໍ່ທັນໄດ້ຊີ້ມັນເທື່ອ. ພໍເຮົາເລີກກັນໄດ້ 2 ເດືອນ, ເຮົາກໍເລີ່ມລົມກັນເປັນໝູ່ກັນ. ຫຼັງຈາກນັ້ນ ເຮົາກໍຕ່າງຝ່າຍຕ່າງຍ້າຍເຂົ້າມາຮຽນຢູ່ວຽງຈັນ. ແຕ່ໃນທີ່ສຸດກໍເປັນຄືກັບພົມລິຂິດ ອີ່ຫຍັງກໍປະມານນີ້. ເຮົາໄດ້ຮຽນຢູ່ຫ້ອງດຽວກັນໂດຍບໍ່ຮູ້ມາກ່ອນນະ. ເຮົາຮຽນການທະນາຄານ. ຈົນມາຮຽນໄດ້ປີໜຶ່ງ ເຮົາກໍເລີ່ມລົມກັນເປັນໝູ່ສະໜິດ ຈົນລາວມີແຟນໃໝ່ທີ່ຮຽນການທະນາຄານຄືກັນ ແຕ່ຄົນລະຫ້ອງ. ດ້ວຍຄວາມທີ່ລາວເປັນຜູ້ຍິງທີ່ເຂົ້າມາຮຽນຢູ່ໃນເມືອງ ແລະ ເຊົ່າຫ້ອງແຖວຢູ່ຄົນດຽວ, ເຮົາຈຶ່ງບໍ່ຄິດທີ່ຈະກັບຄືນຄົບລາວ. ເພາະຄິດວ່າລາວຄືຊິຖືກບັກແຟນໃໝ່ຊີ້ລະແຫຼະ. ທີ່ຈິງເຮົາກໍມີໃໝ່ແລ້ວ. ຈົນມື້ໜຶ່ງ ເມໄດ້ໂທມາຫາຂ້ອຍ ແລ້ວກໍໄຫ້ສະອືນສະອືນ ລະບອກຂ້ອຍວ່າເລີກກັບແຟນແລ້ວ ແລະ ລາວໄດ້ບອກໃຫ້ໄປຫຼິ້ນນຳ. ປົກກະຕິເຮົາກໍຈະໄປຕະຫຼອດຢູ່ແລ້ວ ຊ່ວງວັນພຸດ ລົງມາຫາວັນສຸກ ເພາະເງິນໝົດ ຕ້ອງໄປອາໄສກິນຢູ່ນຳລາວ. ແຕ່ພໍດີມື້ນັ້ນແຟນຂ້ອຍພັດຊວນຂ້ອຍໄປເບິ່ງໜັງຢູ່ໄອເຕັກ ຕອນ 3-4 ໂມງນີ້ແຫຼະ. ເນື່ອງຈາກຕອນນັ້ນຍັງເອົາເຊົ້າຢູ່ ເຊິ່ງປະມານ 10 ໂມງເຊົ້າເນາະ. ເຮົາກໍເລີຍຄິດວ່າອອກໄປຫຼິ້ນຢູ່ນັ້ນແລ້ວຮອດໂມງ ຈຶ່ງຄ່ອຍໄປຮັບແຟນໄປເບິ່ງໜັງ. ຫຼັງຈາກນັ້ນຂ້ອຍກໍໄປຫຼິ້ນນຳເມ. ພໍໄປຮອດ ກໍເຫັນຕາປູຄືຄູນໄຫ້ມາຕັ້ງແຕ່ມື້ຄືນ, ແຕ່ເຮົາກໍບໍ່ໄດ້ຖາມ, ເຮົາກໍເຮັດລົມໄປເລື້ອຍ, ເຮັດລົມເລື່ອງໃໝ່. ພໍລົງລົດ ເຮົາກໍຍ່າງເຂົ້າໄປໃນຫ້ອງ ແລ້ວກໍນອນຫຼິ້ນຢູ່ຕຽງຂອງເມ ຕາມປົກກະຕິທີ່ໄປແຕ່ລະເທື່ອ. ແລະ ເມກໍຖາມຂ້ອຍວ່າ ໂກ້ ນີ້ເປັນຊື່ຂອງຂ້ອຍນະ ນາມສົມມຸດ ກິນເຂົ້າລະຫວາ? ຂ້ອຍກໍບອກວ່າຍັງບໍ່ທັນຢາກ, ຕອນນັ້ນບໍ່ໄດ້ຄິດຫຍັງເກີນຈັກໜ້ອຍ ແລະ ຂ້ອຍກໍນອນເບິ່ງໜັງ ລະກະຊວນລາວລົມໄປຫຼາຍເລື່ອງ ເພາະຢ້ານລາວໄຫ້ໃຫ້ຂ້ອຍຟັງ. ໃນຫ້ອງຂອງເມບໍ່ກວ້າງປານໃດ, ມີຕຽງໃຫຍ່ໜ່ວຍໜຶ່ງ ແລະ ມີຫ້ອງນອນ ແລະ ມີຫ້ອງນ້ຳ ແລະ ບ່ອນເຮັດກິນແຄບໆ. ຫຼັງຈາກນັ້ນຂ້ອຍກໍນອນເບິ່ງໜັງຢູ່ ໂດຍທີ່ຂ້ອຍນອນໃນທ່າຂວາງຕຽງ ແລະ ເມນັ່ງຢູ່ໃກ້ໆຫົວຂ້ອຍ. ເບິ່ງໜັງໄປດົນເຕີບ, ຂ້ອຍກໍເລີ່ມເມື່ອຍ ກໍເລີຍນອນໝູນຕັກລາວ ລະກະລົມກັນໄປຕາມປົກກະຕິ. ຈົນລາວເລີ່ມເວົ້າອອກມາວ່າ ຄັນຕອນນີ້ເຮົາຍັງຄົບກັນຢູ່ຄືຊິດີເນາະ. ຕອນນັ້ນຂ້ອຍຄິດໃນໃຈວ່າ ຊິເອົາອະດີດມາເວົ້າເຮັດຫຍັງຫວາ? ຫຼັງຈາກນັ້ນເຮົາກໍລົມກັນໄປຫຼາຍຢ່າງ ຈົນເຮັດໃຫ້ຂ້ອຍບໍ່ຢາກລົມນຳລະ. ຢາກລົມເລື່ອງໃໝ່ ລະຂ້ອຍກໍເລີຍລຸກໄປເຂົ້າຫ້ອງນ້ຳ, ແຕ່ຕອນຂ້ອຍກັບມາ ລາວກະນອນເບິ່ງໜັງແທນບ່ອນຂ້ອຍ ໂດຍນອນທ່າດຽວທີ່ຂ້ອຍນອນກ່ອນໜ້ານີ້, ເຮັດໃຫ້ຂ້ອຍບໍ່ມີບ່ອນນອນ. ຂ້ອຍກໍເລີຍນອນຮຽງຂ້າງຫຼັງລາວເລີຍຊະ ໂດຍທີ່ເອົາຫົວຍື່ນອອກມາກາຍຫົວຂອງລາວ, ເຮັດໃຫ້ຫົວຂອງລາວຢູ່ໃນລະຫວ່າງກ້ອງຄາງຂ້ອຍ. ທັນໃດໜັງກໍກຳລັງມີສາກເລີຟນະ ນາງເອກກັບພະເອກກຳລັງມີຫຍັງກັນນີ້ແຫຼະ. ເຮັດໃຫ້ຫົວໃຈຂອງຂ້ອຍເຕັ້ນແຮງຂຶ້ນ ຄືຊິເດັ່ນອອກມາ. ແຕ່ໃນທີ່ສຸດມັນກໍຜ່ານໄປດ້ວຍດີ. ໃນຂະນະທີ່ເບິ່ງໜັງຢູ່ນັ້ນ, ຝົນກະຕົກລົງມາແຮງພໍສົມຄວນ, ເຮັດໃຫ້ຫ້ອງຄ່ອນຂ້າງມືດລົງ. ຫຼັງຈາກນັ້ນເຮົາກະເບິ່ງໜັງຕໍ່ແບບສະບາຍ. ທັນໃດນັ້ນ, ໜັງຮອດຕອນພະເອກມັນມີແຟນໃໝ່. ຢູ່ດີໆເມກໍສະອື້ນຂຶ້ນມາ ແລ້ວກໍປິ່ນມາກອດຂ້ອຍ. ບັນຍາກາດຝົນຕົກ, ອາກາດເຢັນໆ, ຫ້ອງກໍມືດເລັກນ້ອຍ, ເຮັດໃຫ້ຂ້ອຍຫົວໃຈເຕັ້ນແຮງອີກເທື່ອໜຶ່ງ. ເທື່ອນີ້ຂ້ອຍຄິດວ່າເມຕ້ອງຮູ້ວ່າຫົວໃຈຂ້ອຍເຕັ້ນແຮງ, ເພາະເມກອດຂ້ອຍແບບແໜ້ນສຸດໆ. ຫຼັງຈາກນັ້ນປະມານ 5 ນາທີ, ຂ້ອຍກໍເວົ້າປອບລາວໄປນຳ, ກອດລາວໄປນຳ, ຈົນລາວເລີ່ມຢຸດໄຫ້ແລ້ວແຫຼະ. ຂ້ອຍກໍເປີດໄປຊ່ອງ True Music ໄປຟັງເພງ, ແຕ່ຂ້ອຍເປີດສຽງຄ່ອຍໆ. ຫຼັງຈາກນັ້ນລາວກະເອົາໜ້າອອກຈາກຂ້ອຍນະ. ຂ້ອຍກໍບໍ່ຫຼາຍເລື່ອງ, ຕອນນັ້ນບໍ່ຮູ້ຄິດຫຍັງ, ຈັບໜ້າລາວມາຈູບປາກທັນທີ, ແຕ່ລາວກໍບໍ່ຂັດຂືນໃດໆ. ຕອນນັ້ນຂ້ອຍຄິດວ່າລາວຄືຊິເສຍໃຫ້ກັບແຟນໃໝ່, ຈຶ່ງເຮັດບໍ່ຂັດຂືນ. ຂ້ອຍກໍເລີຍຈູບປາກລາວຕໍ່ໄປ, ໂດຍລີ້ນຂອງລາວກໍໃຫ້ການຮ່ວມມືເປັນຢ່າງດີນະ. ຫຼັງຈາກນັ້ນຂ້ອຍກໍປີ້ນລາວນອນລົງ, ໂດຍທີ່ຂ້ອຍທັບລາວຢູ່. ເຮົາກໍບັນເລງລີ້ນກັນຢູ່ດົນເຕີບ. ມືຂ້ອຍກໍເລີ່ມລູບໆຄຳໆໄປຫຼາຍໝ່ອງ, ເບິ່ງຄືຊິເລີ່ມມີອາລົມຂຶ້ນມາແລ້ວ. ຕອນນັ້ນຝົນກໍເລີ່ມຕົກແຮງຂຶ້ນ, ແຮງຂຶ້ນ, ແຮ່ງເຮັດໃຫ້ຂ້ອຍມີອາລົມຫຼາຍຂຶ້ນ. ຫຼັງຈາກນັ້ນຂ້ອຍກໍພິກລາວຂຶ້ນມາທັບຂ້ອຍ, ໂດຍທີ່ຍັງຢູ່ໃນທ່າຈູບປາກກັນ. ແຕ່ມືຂ້ອຍນັ້ນກອດແອວ ແລະ ລູບຫຼັງລາວຢູ່. ໃນທີ່ສຸດຂ້ອຍກໍເອົາມືເຂົ້າໄປປົດສາຍເສື້ອຊ້ອນລາວອອກ. ຂ້ອຍຄິດຕອນນັ້ນລາວວ່າ ຖ້າຂ້ອຍເອົາມືໄປປົດເສື້ອຊ້ອນລາວ, ຖ້າລາວຂັດຂືນ, ຂ້ອຍກໍຊິເຊົາ. ແຕ່ທັນທີທີ່ຂ້ອຍປົດເສື້ອຊ້ອນລາວອອກ, ລາວກໍບໍ່ມີທ່າທີທີ່ຈະຂັດຂືນຈັກໜ້ອຍເລີຍ. ເມື່ອຂ້ອຍປົດເສື້ອຊ້ອນລາວອອກໄດ້ເນາະ, ຂ້ອຍກໍພິກກັບຄືນມາ, ແລ້ວຂ້ອຍກໍທັບລາວ. ຕອນນັ້ນຂ້ອຍເລີ່ມມຸດເຂົ້າຊອກຄໍລູບໆຄຳໆໄປມາ, ແຕ່ຕອນນັ້ນລາວກອດຂ້ອຍໄວ້ແໜ້ນຫຼາຍ, ສົງໄສລາວຄືຊິມີອາລົມເຕັມທີ່ນະ. ແລະ ຂ້ອຍຈຶ່ງແກ້ເສື້ອລາວອອກ. ພໍຂ້ອຍແກ້ເສື້ອລາວອອກແລ້ວ, ມືທີ່ກອດແອວຂ້ອຍຢູ່ນັ້ນ ກໍຮື້ເສື້ອຂ້ອຍມາ. ຂ້ອຍກໍບໍ່ລໍຊ້າແກ້ໂສ້ງໂຕເອງ. ໃນຕອນນັ້ນເຮົາຢູ່ໃນສະພາບນຸ່ງໂສ້ງຜູ້ລະໂຕ, ແລ້ວຂ້ອຍກໍມຸດໃສ່ນົມອັນພໍດີມືຢ່າງມັນເລີຍ. ແລ້ວກໍເອົາມືຕໍ່ລົງໄປແກ້ໂສ້ງຂອງລາວອອກ. ໃນທີ່ສຸດກໍເຫຼືອແຕ່ສະລິບສີຂາວໂຕດຽວ. ແລະ ຂ້ອຍກໍແກ້ສະລິບລາວອອກທັນທີທັນໃດ. ພໍຂ້ອຍແກ້ຂອງລາວໝົດແລ້ວ, ຂ້ອຍກໍຈັດແຈງຂອງຂ້ອຍອອກໝົດ. ຫຼັງຈາກນັ້ນຂ້ອຍກໍປິ່ນລາວໄປທາງຫົວຕຽງ. ຂ້ອຍກໍບໍ່ລໍຊ້າ, ຂ້ອຍກໍຈັດແຈງເອົາຂ້ອຍໄປຈີ້ຢູ່ໜ້າຮູຫີເລີຍ. ແລ້ວກໍໄດ້ຍິນສຽງລາວວ່າ ໂກ້ ຄ່ອຍໆແດ່ເນີ ແມ່ຍັງບໍ່ເຄີຍ. ຕອນນັ້ນຂ້ອຍສັບສົນ ບໍ່ຮູ້ຊິຕົກໃຈ ຫຼື ດີໃຈກັນແທ້. ຂ້ອຍກໍຍັງບໍ່ທັນເຊື່ອລາວ 100% ແລະ ແລ້ວຂ້ອຍກໍເອົາຄ່ອຍໆ ຄ່ອຍໆ ຍັດເຂົ້າໄປ ແຕ່ບໍ່ເຂົ້າ ທັງໆທີ່ຫີຂອງລາວຊຸ່ມຍ້ອນນ້ຳເມືອກທີ່ອອກມາບັກຫຼາຍໆ ແຕ່ກໍເຮັດໃຫ້ເຂົ້າຍາກເນາະ. ຂ້ອຍຈຶ່ງລອງໃໝ່ອີກ ໂດຍຍັດເຂົ້າແຮງກວ່າເກົ່າ ເຮັດໃຫ້ເຂົ້າໄປໄດ້ເຄິ່ງໜຶ່ງ. ຂ້ອຍແນມເບິ່ງໜ້າລາວແລ້ວເຫັນນ້ຳຕາຊຶມໄຫຼອອກມາເລັກນ້ອຍ, ແຕ່ລາວກໍສີດປາກ ສີດສາ ສີດສາ. ຂ້ອຍກໍເລີຍຍັດເຂົ້າໄປອີກເທື່ອໜຶ່ງ, ໃນທີ່ສຸດມັນກໍຈຳ. ແລ້ວຂ້ອຍກໍຖອດອອກມາ ແລ້ວກໍຊຸບເຂົ້າໄປໃໝ່ອີກເທື່ອໜຶ່ງ. ຫີຂອງລາວແໜ້ນຕຶງ, ແຖມຂ້ອຍຍັງຮູ້ສຶກຄືຫີລາວຕອດໂຄຍຂ້ອຍແບບຍຸບໆ. ຈາກນັ້ນຂ້ອຍກໍເລີ່ມຊຸບເຂົ້າຊຸບອອກ ແລະ ມືຂອງຂ້ອຍກໍມ່ວນກັບການບີບຂັ້ນນົມຂອງລາວ. ຫຼັງຈາກນັ້ນກໍເລີ່ມເຂົ້າເກຍ, ຂ້ອຍກໍເລີ່ມເດົ້າໄວຂຶ້ນ ໄວຂຶ້ນ, ໃນທີ່ສຸດນ້ຳກໍແຕກຄາຫີລາວ. ພໍນ້ຳຂ້ອຍແຕກ, ຂ້ອຍກໍນອນໝູນລົງຫຼິ້ນກັບລາວຕໍ່ ໂດຍທີ່ແຊ່ໂຄຍຄາຫີຂອງລາວໄວ້ນະ ແລະ ລາວກໍກອດຂ້ອຍແໜ້ນ. ຫຼັງຈາກທີ່ເຮົາຫຼິ້ນກັນຢູ່ 2-3 ນາທີ, ເຮົາກໍແຍກອອກຈາກກັນ, ແຕ່ຍັງນອນກອດກັນຢູ່. ຫຼັງຈາກພັກໄດ້ບຶດໜຶ່ງ, ເບິ່ງໂຄຍຂອງຂ້ອຍຍັງບໍ່ຍອມ, ເພາະນ້ຳທຳອິດມັນແຕກໄວ. ຂ້ອຍກໍເລີຍພິກລາວຂຶ້ນມາທັບຂ້ອຍ ແລ້ວກໍຍັດໂຄຍຂອງຂ້ອຍເຂົ້າໄປອີກເທື່ອໜຶ່ງ ໂດຍທີ່ລາວຢູ່ເທິງ. ແລ້ວຂ້ອຍກໍເອົາລາວກົ້ມມາກອດ ໂດຍຂ້ອຍໃຊ້ມືຂອງຂ້ອຍເປັນໂຕຍ້າຍແອວຂອງລາວລົງມາເດົ້າ. ແລ້ວລາວກໍໃຫ້ຄວາມຮ່ວມມື ໂດຍລາວເປັນຄົນຍົກແອວຂຶ້ນ ແລະ ຂ້ອຍກໍເປັນຄົນເອົາລາວລົງມາເດົ້າ. ຫີລາວຄັບແໜ້ນ ຊີ້ຄັນດີສຸດໆ. ເຮົາເຮັດຢູ່ໃນທ່ານັ້ນປະມານ 4-5 ນາທີ, ລາວກໍເດົ້າແຮງຂຶ້ນ ແຮງຂຶ້ນ ຄືກັບລາວມີອາລົມເຕັມທີ່. ລາວເດົ້າແຮງຂຶ້ນຈົນເຮັດໃຫ້ຂ້ອຍເລີ່ມມັນໄປນຳ. ຫຼັງຈາກນັ້ນນ້ຳຂອງຂ້ອຍກະອອກອີກເທື່ອໜຶ່ງ ໂດຍອອກຄາຫີລາວອີກເທື່ອໜຶ່ງ. ມື້ນັ້ນຂ້ອຍຊີ້ກັບລາວສີ່ເທື່ອ ເພາະຝົນຕົກຈົນຮອດດຶກ. ຂ້ອຍກະເລີຍນອນກອດກັບລາວຈົນສອດແຈ້ງ. ແລະ ຕອນຂ້ອຍຊິກັບໄປຫ້ອງແຖວຂ້ອຍ, ຂ້ອຍກະແນມໄປເບິ່ງເຫັນເລືອດຕິດຢູ່ຜ້າຫົ່ມຂອງລາວ. ໂຊກດີທີ່ມື້ນັ້ນຝົນຕົກເຮັດໃຫ້ແຟນເຮົາບໍ່ໄປເບິ່ງໜັງ. ຈົນຂ້ອຍນອນຕື່ນເຊົ້າເຫັນຂໍ້ຄວາມຫົກສະບັບຂອງແຟນຂ້ອຍ, ຂ້ອຍກໍເລີຍແກ້ໂຕວ່າຝົນຕົກ ແລະ ນອນຫຼັບ ບໍ່ໄດ້ຍິນສຽງໂທລະສັບ. ຫຼັງຈາກນັ້ນມາກະບໍ່ເຫັນລາວຄົບກັບໃຜອີກ, ມີແຕ່ຂ້ອຍທີ່ໄປຊີ້ລາວອາທິດລະເທື່ອສອງເທື່ອ, ຈົນລາວໄດ້ຊື້ຢາມາຄຸມມາກິນ, ຊື້ຢາຄຸມມາກິນນະ.